ສະບາຍດີ, ເຊີນທ່ານຕິດຕາມຂ່າວປະຈຳວັນຂອງເມືອງພີນ. ຫ້ອງການກະສິກຳ ແລະ ປ່າໄມ້ເມືອງພີນ ໄດ້ຈັດກອງປະຊຸມເປີດຊອງປະມູນສ້ອມແປງອ່າງເກັບນ້ຳ 077 ບ້ານໂນນໄຊ ເມືອງພີນ ໃນຕອນເຊົ້າຂອງວັນທີ 13 ພຶດສະພາ 2025 ເວລາ 9 ໂມງ ທີ່ຫ້ອງປະຊຸມຂອງຫ້ອງການກະສິກຳ ແລະ ປ່າໄມ້ເມືອງພີນ ໄດ້ຈັດກອງປະຊຸມເປີດຊອງປະມູນທາບທາມລາຄາ ໂຄງການກໍ່ສ້າງສ້ອມແປງອ່າງເກັບນ້ຳ 077 ບ້ານໂນນໄຊ ເມືອງພີນ ແຂວງສະຫວັນນະເຂດ ໂດຍໃຫ້ກຽດເປັນປະທານຂອງທ່ານ ຄົມຄິດ ຍາດຕິວົງ ຄະນະປະຈຳພັກເມືອງ, ຮອງເຈົ້າເມືອງເມືອງພີນ, ຜູ້ຊີ້ນຳວຽກງານຂົງເຂດເສດຖະກິດ, ນາງ ໜູ ຄຳຫຼວຍ ກຳມະການພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງພີນ, ຕາງໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ມີຄະນະກຳມະການການປະມູນຂັ້ນເມືອງ, ພາກສ່ວນທີ່ກ່ຽວຂ້ອງ ແລະ ບັນດາບໍລິສັດທີ່ຍື່ນຊອງປະມູນ ປະກອບມີສາມບໍລິສັດ ຄື ບໍລິສັດສຸລິຍະພາໄຊກໍ່ສ້າງຈຳກັດຜູ້ດຽວ, ບໍລິສັດພູຄຳຈະເລີນໄຊກໍ່ສ້າງຈຳກັດຜູ້ດຽວ ແລະ ບໍລິສັດໜູຄຳກໍ່ສ້າງຈຳກັດຜູ້ດຽວ. ພາຍຫຼັງທີ່ໄດ້ເປີດຊອງປະມູນແລ້ວ, ຄະນະກຳມະການປະມູນໄດ້ເຫັນດີເປັນເອກະພາບກັນສະເໜີຂັ້ນເທິງພິຈາລະນາເອົາບໍລິສັດທີ່ສະເໜີລາຄາຕ່ຳກວ່າໝູ່ ແລະ ມີເງື່ອນໄຂຄົບຖ້ວນ ເປັນຜູ້ຊະນະໃນການປະມູນ ຄືບໍລິສັດສຸລິຍະພາໄຊກໍ່ສ້າງຈຳກັດຜູ້ດຽວ ໃນມູນຄ່າທີ່ຍື່ນສະເໜີປະມູນ 700 ກວ່າລ້ານກີບ. ພ້ອມດຽວກັນນັ້ນ, ກອງປະຊຸມກໍໄດ້ເຫັນດີເປັນເອກະພາບກັນສະເໜີຂັ້ນເທິງພິຈາລະນາມອບໂຄງການດັ່ງກ່າວໃຫ້ຫ້ອງການກະສິກຳ ແລະ ປ່າໄມ້ເມືອງພີນ ໃນນາມເຈົ້າຂອງໂຄງການເປັນຜູ້ເຊັນສັນຍາກັບບໍລິສັດຜູ້ທີ່ຊະນະການປະມູນໃນຄັ້ງນີ້. ຂໍຂອບໃຈທີ່ໃຫ້ກຽດຕິດຕາມຮັບຊົມຂ່າວ.